ອາຈານເດ້ກະແຫຼະມາ ແລ້ວກະທັງ ໝູ່ໂຕຍມາແຫຼະ ເຈ້ເລ ໂຕຍ 10,000. ສະກ່ອນພີ່ນ້ອງເຮົາ ເອົາວ່າສະເພິ່ນຂໍມານີ້ ທັງຍາເອີຍເພິ່ນນີ້ມາແລ້ວບໍ່? ລົມແຮງທຸກຄົນເອີຍນະ. ເອົາ ສະບາຍດີທຸກຄົນ ສະບາຍດີຕອນແລງທຸກຄົນນະ. ມາຕໍ່ໃນວິດີໂອກ່ອນ ຕອນນີ້ອ້າຍເຄໄດ້ພັກຜ່ອນ ນອນພັກຜ່ອນບຶດໜຶ່ງນະ. ຕອນນີ້ໄດ້ຂ້າມໄປຝັ່ງນີ້ແລ້ວ ໄປໃຫ້ທຸກຄົນໄດ້ເບິ່ງກັບບັນຍາກາດງານດອງນະ ງານແຕ່ງງານ. ຕອນນີ້ມາກັບໄວລຸ້ນຫຼາຍຄົນ ໄດ້ຂ້າມເຮືອເຂົາເຈົ້າທີ່ຂ້າມລົດມໍເຕີໄຊ ລົດຈັກເມື່ອກີ້ນະ ກໍເລີຍຂີ່ນຳເຂົາເລີຍທຸກຄົນ. ໂອ້ ຍ່າງຂຶ້ນແຕ່ຝັ່ງເຊ ເມື່ອຍແຮງຕອນນີ້ທຸກຄົນ. ສຽງເພງ ລະບົບສຽງເພງ ເຄື່ອງສຽງກໍມາແລ້ວນະ ເຄື່ອງສຽງມາຮອດແລ້ວ. ດຽວເຮົາກໍໄປເບິ່ງນຳກັນຢູ່ພຸ້ນເລີຍເດີທຸກຄົນເອີຍນະ. ໂອ້ ມື້ນີ້ມັນບໍ່ຄືມື້ວານນີ້ເດ້ທຸກຄົນ. ມື້ວານນີ້ນະ ແດດແຮງ ແຕ່ວ່າມື້ນີ້ລົມອີກທຸກຄົນເອີຍ ບໍ່ໄດ້ມີແດດເລີຍໝົດມື້. ວານນີ້ແດດແຮງ. ຍາ ບາດນີ້ສຽງເພງ ຕຶກ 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 ບາ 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 ບາ. ເຮີ້ຍ ເຮີ້ຍ ໄປກັນເຖາະ. ອໍ ສຽງເພງກຳລັງມາເລີຍທາງນັ້ນທຸກຄົນເອີຍ. ດີ ອ້າຍເຄມາຢູ່ ມານຳມາແຫຼະນີ້. ເດີ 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 ວ່າ ການສຳພາດນະ. ໂອ້ ເຂົາເຈົ້າມາຂາຍຢູ່ກາງແດດເລີຍເດ້ທຸກຄົນ ແຕ່ວ່າເຂົາເຈົ້າແຕ່ໄດ້ມຸງຜ້າບັດນະ. ເຈົ້າແຕ່ໄດ້ມຸງຜ້າບັດແບບນີ້. ໂອ້ໂຫ ເດັກນ້ອຍຫຼາຍ. ນີ້ພໍ່ຄ້າທຸກຄົນເອີຍ ພໍ່ຄ້າມາຄົນດຽວເລີຍນະ ມາຄົນດຽວ. ໂອ້ ຂາຍຂະໜົມຫຼາຍຢ່າງ ເຂົາເຈົ້າຂາຍ ມີແກນຕາເວັນ. ເຈົ້າ ແກນຕາເວັນ. ເອົາຕົວນີ້ 6 ບາດ ຕົວນີ້ 6 ຂໍສະຫຼຸບເອົາຮອບດຽວ. ເອົາ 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 ເອີ ເອີ ເອົາວ່າຊັ້ນ ວ່າຊັ້ນນີ້ກໍໄດ້ຂໍບອກຕົວສະຫຼຸບໃຫ້ອີກວ່າຊັ້ນ. ເອີ ຮອບແລ້ວຮອບອີກວ່າຊັ້ນ ຮອບສຳຮອງນີ້ ຄືວ່າຊິເອົາຈັກສອງຮອບສາມຮອບ. ໂຄສົກທີວີເຮົາຍັງຊິການໂຄສົກບໍ່? ສອງຮອບກ່ອນເນາະພີ່ນ້ອງເນາະ. ບໍ່ ນອກຈາກນັ້ນກໍຊິໄດ້ ໂອ້ ເປັນ ເພງໄປເລື້ອຍໆ ເຂົາເຈົ້າບໍ່ເບິ່ງເລີຍເດ້. ມານຳມາແຫຼະນີ້ ມານຳມາແຫຼະ. ເອົາວ່າຊັ້ນ ເພິ່ນຂໍມາ ມານຳ 2,000. ມານຳ 2,000 ເປຍບໍ່ປົນປົນເຈົ້າ. ເອີ ເປຍໂຈບໍ່ປົນ. ສາວຄຳເດີ ແລ້ວກໍຂໍມອບໃຫ້ອີກທາງນ້ອງສາວແກ້ວ ເອີ ນ້ອງສາວແກ້ວ ບໍ່ແມ່ນນ້ອງສາວແກ້ວຊະດອກ. ເຈົ້າ ອັນນ້ອງສາວຄຳເນາະ ເຊີນນ້ອງສາວຄຳ ນ້ອງສາວແກ້ວ ແລະກໍໄດ້ຂໍມາທັງນ້ອງສາວມົນ ແລະສາວຄົນດຽວກັນເນາະ. ເຂົາຊິ ຕໍ່ໄປນີ້ກໍໄດ້ເອົາຂໍມອບໃຫ້ນ້ອງສາວຄຳຊະເນາະ ນຳດາປາທາງ ແລະກໍບອກຊິມອບໃຫ້ທັງນ້ອງສາວແກ້ວ ຂໍມານ້ອງສາວມົນ ຈັດໃຫ້ນ້ອງສາວເອ ນ້ອງສາວຄຳ ນ້ອງສາວແກ້ວ ນ້ອງສາວ ກ້ວ ນ້ອງສາວມົນ ນ້ອງສາວແອ ເຊີນ ເຊີນ ໄອ້ຫຼ້າຄຳແພງເອີຍ ທີ່ທັງສີ່ນ້ອງສາວເພິ່ນໄດ້ຂໍມາຈັດໃຫ້ເປັນກຽດ ເປັນກຽດຄົນດຽວກັນ ວ່າຊັ້ນ ເພິ່ນຂໍມາຮອບນີ້ ຕໍ່ໄປທາງອາດາຈະໄດ້ມອບໃຫ້ທາງສຸປີໄວສຸດນ້ອງກະດຽວກັນ ອົດໃຈລໍຊົມກ່ອນເດີ ສຳລັບຄ່ຳຄືນຂອງມື້ນີ້ກໍຈະໄດ້ພໍຕົງກັນແນ່ນອນເນາະ ແຕ່ວ່າຊ່ວງນີ້ນີ້ຊິຈັດຈັກສອງຮອບກ່ອນກະດຽວກັນ ອາດຈະສຳຮອງຊື່ໆ ວ່າຊັ້ນເດ້ ຕໍ່ໄປມອບໃຫ້ທາງນ້ອງສາວຄຳບາດນີ້ເນາະ ທາງອະນຸກຳມະການເຮົາຊິວ່າຈັ່ງໃດບາດນີ້ເນາະ ທາງນ້ອງສາວຄຳຂໍມານ້ອງສາວມົນ ຈັດໃຫ້ທາງນ້ອງສາວແອ ແລ້ວກໍຈັດໃຫ້ນ້ອງສາວແກ້ວ ວ່າຊັ້ນເດ້ ສາມສີ່ນ້ອງສາວກໍແລ້ວກັນພີ່ນ້ອງເອີຍ ນຳໜ້າປະທານກໍຄືວ່າໄດ້ມອບໃຫ້ນ້ອງສາວຄຳ ຂໍມານ້ອງສາວແກ້ວ ຈັດໃຫ້ນ້ອງສາວມົນ ຈັດໄປດ້ວຍທາງນ້ອງສາວແອ ບາດນີ້ເນາະ ທັງສີ່ນ້ອງສາວກໍໄດ້ເອົາມອບໃຫ້ກ່ອນກໍແລ້ວກັນ ທາງອະນຸກຳມະການເຮົາກໍໄດ້ສື່ສານຕິດຕໍ່ກັນໃຫ້ເດີ ທັງນ້ອງສາວຄຳ ນ້ອງສາວແກ້ວ ນ້ອງສາວມົນ ນ້ອງສາວແອ ໂຄສົກຝຣັ່ງ ເດີນຢ່າໄປເດະອັນໃດ ສາວຄຳ ແລ້ວກໍທັງຜູ້ຂໍມາທັງນ້ອງສາວແກ້ວ ໂອ້ ໂຄສົກມາແຕ່ຝຣັ່ງເດ້ທຸກຄົນນະ ໜ້າຕາເພິ່ນ ໂອ້ ຊິມີຢູ່ວ່ານ້ອງສາວແອ ເຈົ້າ ອົດໃຈລໍກ່ອນເດີໂຄສົກເດີ ກຳລັງຊິອອກໄປວ່າຊັ້ນ ເຂົາຊິຈັດລຳວົງສາມັກຄີໃນຕອນກາງເວັນເດ້ທຸກຄົນນະ ຢູ່ນີ້ເຂົາຊິຟ້ອນຢູ່ນີ້ເລີຍ ດຽວອ້າຍເຄຈະທ້າຖ່າຍໃຫ້ທຸກຄົນໄດ້ເບິ່ງເນາະ ຄຳເນາະ ນ້ອງສາວຄຳ ນ້ອງສາວຄຳ ແລ້ວກໍນ້ອງສາວແກ້ວ ນ້ອງສາວມົນ ນ້ອງສາວແອ ເຂົາເຈົ້າກຳລັງອອກມາເດ້ຕອນນີ້ ເຂົາຕ້ອງຂໍເຊີນແຕ່ລະນ້ອງສາວເດ້ທຸກຄົນນະ ໂຄສົກສູບຢາໄປເລີຍບັດນີ້ ອໍ ລຳດັບປະທານກໍຄືນ້ອງສາວຄຳ ເຈົ້າ ຂ້າໂອມລູກວ່າຊັ້ນ ໂອ້ຍ ເຂົາເຈົ້າໄດ້ອອກມາແລ້ວທຸກຄົນເອີຍ ເພາະວ່າຊິເອົາທາງເອື້ອຍໃຫຍ່ກ່ອນເນາະ ຈັດໃຫ້ທາງເອື້ອຍຄຳເດີ ແລ້ວກໍຂໍມາທາງອັນນັ້ນນະ ຍາເອື້ອຍແກ້ວ ຍາເອື້ອຍມົນເນາະ ແລ້ວກໍໄດ້ມອບໃຫ້ທາງຍາເອື້ອຍແອ ໂອ້ຍ ທັງສີ່ຍາເອື້ອຍມາຮອດຈອດເທິງແລ້ວ ຍັງອີກຜູ້ໃດນໍ ຍັງບໍ່ມານໍ ຍາອ້າຍ ສະບາຍດີ ຍັງອີກ ຍາອ້າຍອີກ ຍາເອື້ອຍອອກມາແລ້ວ ເຢັນເນາະ ຍາເອື້ອຍເນາະ ຄັນວ່າປູກມັນກໍພໍດີ ພໍດີມີກຳລັງໃຈຢູ່ເນາະ ເຈົ້າ ສະບາຍດີ ສະບາຍດີທັງສີ່ຍາເອື້ອຍ ອັນນັ້ນນະ ທັງເອື້ອຍໝູນເດ້ ໂອ້ຍ ເຈົ້າ ເຈົ້າ ໄດ້ຈັດໃຫ້ທັງທ່ານອາຖຽນເນາະ ເຈົ້າ ທັງທ່ານອາຖຽນ ແລະກໍຂໍມາທັງຍາອ້າຍພໍ່ອາວາງແດ່ເດີ ເຈົ້າ ໄດ້ຈັດໃຫ້ທັງລຸງຕູ້ວ່າຊັ້ນເດ້ ຈັດໃຫ້ທັງລຸງຕູ້ແດ່ ແລະກໍມອບໃຫ້ທັງທ່ານບຸນ ເວລາເພິ່ນຂໍມານີ້ເນາະ ໄດ້ຈັດໃຫ້ທັງທ່ານລຸງຕູ້ ແລະກໍມອບໃຫ້ທັງທ່ານບຸນ ນີ້ກໍຂໍມາອີກທັງອ້າຍພໍ່ວາງ ໄດ້ຈັດໃຫ້ອີກ ຕໍ່ໄປທັງທ່ານອາຖຽນເນາະ ເປັນຜູ້ໃດທັງ ຂໍມາອີກຄົນຕໍ່ໄປ ທັງຍາອ້າຍພໍ່ວາງນີ້ ບັນດາຄູ່ຟ້ອນຂອງເພິ່ນໄດ້ມອບໃຫ້ອີກທັງຍາເອື້ອຍແກ້ວ ແລະກໍທັງລຸງຕູ້ນີ້ ບັນດາຄູ່ຟ້ອນຂອງເພິ່ນໄດ້ມອບຕອບສະໜອງໃຫ້ທັງຍາເອື້ອຍມູນເນາະ ໄດ້ຈັດເປັນກຽດມອບໃຫ້ທັງ ຂໍມາອີກຄົນຕໍ່ໄປ ບັດນີ້ທັງທ່ານບຸນນີ້ ບັນດາຄູ່ຟ້ອນຂອງເພິ່ນໄດ້ມອບໃຫ້ທັງຍາເອື້ອຍແອ ວ່າຊັ້ນເດ້ ໂອ້ຍ ເນາະ ຈັດໃຫ້ກ່ອນກໍແລ້ວກັນ ວ່າຊັ້ນເດ້ ຊຸດນີ້ກໍໄດ້ຂໍມອບໃຫ້ທັງທ່ານມູນເນາະ ແລ້ວກໍໄດ້ຂໍມາອີກຜູ້ຕໍ່ໄປ ຈັດໃຫ້ທັງທ່ານລຸງຕູ້ ແລ້ວກໍໄດ້ຂໍມາທັງຍາອ້າຍພໍ່ວາງ ແລ້ວກໍໄດ້ຈັດເປັນກຽດມອບຕອບສະໜອງໃຫ້ທັງທ່ານອາຖຽນ ທັງສີ່ທ່ານ ເອົາວ່າທັງສີ່ນະ ທັງສີ່ ທັງຍາເອື້ອຍເຮົານີ້ ໂອ້ ເພິ່ນອອກມາແລ້ວ ເອົາຍິງແຂກເພິ່ນມາ ເອົາຍິງກາຍເພິ່ນ ເອີຍ ໄປມາຍ່າງວ່າຊັ້ນເດ້ ເອົາແອວອ່ອນໆກ່ອນເດີຍາເອື້ອຍເດີ ຄັນວ່າແອວອ່ອນນີ້ ຫ້ວຍ ບໍ່ທຳມະດາ ເນາະ ຈັດໃຫ້ທັງທ່ານອາຖຽນກ່ອນ ຕອນນີ້ນີ້ຂໍມາທັງທ່ານອາຖຽນ ແລ້ວກໍຈັດໃຫ້ທັງທ່ານອ້າຍພໍ່ວາງເຮົານີ້ເນາະ ເຈົ້າ ທັງອ້າຍພໍ່ວາງເຮົານີ້ວ່າຈັ່ງໃດ ວ່າຈັ່ງໃດ ທັງອ້າຍພໍ່ວາງ ແລ້ວກໍໄດ້ຂໍມາທັງທ່ານລຸງຕູ້ ຊິມີອີກທັງທ່ານບຸນເນາະ ເຊີນ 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 ເຂົາເຈົ້າກຳລັງຈັດເລີຍຕອນນີ້. ມີຢູ່ສາມທ່ານຍັງບໍ່ມາຢູ່ເດີ ເຈົ້າ. ເອົາ ຂໍເຊີນ ວ່າຈັ່ງໃດທາງ ກະຢ່າດຽວ ທ່ານອາທຽນບໍ່ ມື້ນີ້ນະ ແມ່ນບໍ່? ລຸງຕູກໍແມ່ນເນາະ ເຈົ້າ ທັງສາມທ່ານເກົ່າເຂົ້າມາ ມາຮອດຈອດເຖິງ ອີກໜຶ່ງປະທານກ່ອນເນາະ ອີກຜູ້ໜຶ່ງຍັງບໍ່ມາ ເອົາມາຄົບແລ້ວສີ່ທ່ານ ເຈົ້າ ຄັນວ່າມາຮອດຈອດເຖິງແລ້ວ ສຽງເພງສຽງລຳຈະຂຶ້ນຫັ້ນ ຂຶ້ນເວທີມອບຕໍ່ສະໜອງໃຫ້ໄດ້ບໍ່ໄດ້ ເຈົ້າ. ເພງບັດນີ້ ເຂົາເປີດເພງເລີຍ ເພງ ເພງ. ອີກໜຶ່ງທ່ານ ອີກໜຶ່ງທ່ານ. ອໍ ອີກ. ອ້າວ ການຈຳເປັນເນາະ ແລະກະຂໍອະໄພນຳຫຼາຍໆ ກໍແລ້ວກັນ ພີ່ນ້ອງເຮົາຈັດຮອບສຳຮອງອີກສອງຮອບກ່ອນກໍແລ້ວກັນວ່າຊັ້ນ. ຕໍ່ໄປນີ້ ທາງໂຄສົກກໍຊິໄດ້ໄປພັກຜ່ອນກ່ອນເນາະ ຈັ່ງຕອນຄ່ຳ ຫຼືວ່າຕອນແລງໆ ກໍຈະໄດ້ພໍ້ກັນອີກວ່າຊັ້ນ. ເອົາ ຄືຊິມາຄົບແລ້ວບັດນີ້ ສີ່ທ່ານ ບໍ່ແມ່ນໃຊ່ບໍ່? ເອົາ ອີກຜູ້ໜຶ່ງ ອີກຜູ້ໜຶ່ງເນາະ ອີກໜຶ່ງທ່ານກ່ອນກໍແລ້ວກັນວ່າຊັ້ນ. ແມ່ນຜູ້ໃດຍັງບໍ່ມາກໍຂໍຢາກຈັບຈອງໃຫ້ແດ່ ເຈົ້າ. ຈົບ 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 ຈົບ. ບາດນີ້ເຂົາເຈົ້າໄດ້ຟ້ອນແລ້ວທຸກຄົນເອີຍ ຮອບໜຶ່ງນະ. ສຳລັບຮອບກາງເວັນເຂົາເຈົ້າໄດ້ຟ້ອນຕອນນີ້. ໂອ້ ທາງໂຄສົກກະໂຄສົກຝຣັ່ງ ແຕ່ເຂົາເຈົ້າເວົ້າລາວເປັນເດ້ທຸກຄົນເອີຍ ຝຣັ່ງເວົ້າລາວເປັນ. ຕອນນີ້ ມາລອບ 10,000 ໃຫ້ເພິ່ນແດ່. ແມ່ນປ່ອຍງວຍໄປກີ້ ປ່ອຍງວຍໄປ ຕາຈ້ຳ ບໍ່ ສະແຫງດເລີຍກໍເດີ ທະເລໄໝກີ້ໂຮ ບໍ່ ມານຳມາເລີຍ ເອີຍ ອາການອັນນີ້ ອາການໃນມານຳມາເລີຍ ມານຳມາເລີຍຂອງໃໝ່ ມານຳມາເລີຍຂອງໃໝ່ເອີຍ ຢອມເຕີງໄປ ເອົາກະເອັດ ມານຳໃຫ້ຈາລອງນີ້ ກັດເດ້ຂອງຢອມ ສີມືຄວາມເລືອກບໍ່ ເຮີ້ຍ ເຮີ້ຍ ເອີຍ ເພິ່ນຂາຍຈາມນະທຸກຄົນ ສ່ວນທາງນີ້ເຂົາຂາຍສາລີ ແມ່ຄ້າຂາຍສາລີເດ້. ໂອ້ ຂາຍສາລີບໍ່ເຍຍນະ ໝູ່ໂຕຍມາແຫຼະ ເຈ້ທະເລ ໂຕຍ 10,000 ໄມ່ໄດ້ວ່າແຕ່ເຈົ້າກັນຈູນ ເຈົ້າກັນຈູນກະແນນ ແອມຕິບໍ່ເຮີ້ຍ ຂໍລອງເບິ່ງແດ່ອັນໜຶ່ງ ຄືມາແບບ ເຢັນຢູ່ນະ. ໂອ້ ມີລົມແຮງ ມີລົມແຮງທຸກຄົນ ລົມແຮງເກີນຕອນນີ້. ມາຢູ່ກັບແມ່ຄ້າຂາຍສາລີ ແລະ ແມ່ຄ້າຂາຍລູກຊີ້ນ ຂາຍຈຳເອັນຢູ່ນີ້ນະ. ອ້າຍເກມມັກຢູ່ພີ້ແຫຼະ ງຽບໆ ຫຼາຍ ງຽບໆກວ່ານະ. ກວ່າຊົນນະບົດກໍແບບການທີ່ວ່າ ຕ້ອງໄດ້ສ່ອງເບິ່ງ. ເປີດເລີຍເຫລອ? ບໍ່ໄດ້ກິນກະອີ່ມ ເພາະວ່າມີຫຼາຍຢູ່ໃນນີ້. ໄປຈາກລຳໄຊ ສາລີລະຄືກັນອັນນີ້ ຍີມຽດເອົາໄປໃສ່ກໍກີ້ ສະອຸຍ ສະອຸຍເນີມ. ຜິງໄຟກ່ອນບັດນີ້ ມານັ່ງເພງແຍ່ໆໆ ຢູ່ຝັ່ງນັ້ນນະທຸກຄົນ. ເຮົາມານັ່ງຢູ່ຈຸດນີ້ແລ້ວ ມາເຝົ້າເອື້ອຍເພິ່ນຂາຍອັນນີ້ແຫຼະ ຂາຍອາຫານ. ດຽວອີກ 10 ນາທີເຮົາຊິກິນອີກໄມ້ໜຶ່ງນະ ກະຖືວ່າເປັນການອຸດໜູນເອື້ອຍເພິ່ນທຸກຄົນເອີຍ. ເອື້ອຍເພິ່ນມາຂາຍເນາະເອື້ອຍເນາະ ແຍ່ໆເນາະເອື້ອຍເນາະ. ເພງຄັກ ເຮົາກະແຍ່ບໍ່ໄດ້ເປັນປານໃດແຫຼະ ໄຂ່ມົດແດງມັນອັນນັ້ນ ມັນແຊບເວລາ ທຸກຄົນເອີຍ ຜູ້ທາງພຸ້ນກຳລັງຊົນລະວົນ ກິນເຫຼົ້າກິນເບຍນັ້ນແຫຼະທຸກຄົນນະ. ມັນກະແປກກັບງານທີ່ອ້າຍເຄຖ່າຍມື້ນັ້ນນະ ເຫຼົ້າເບຍບໍ່ມີເລີຍ. ງານນີ້ຄົບຊຸດ ພຽບ ເພງພຽບທຸກຄົນເອີຍ. ເຂົາຕໍ່ເພງໃໝ່ບັດນີ້. ໂອ້ ສຽງຄົນແຊວໆ ເອົາ ອີກວ່າຊັ້ນ ບໍ່ໄດ້ຂໍມາທາງທ່ານອານະເດີ ແລ້ວກໍໄດ້ມາຂໍມາທາງ ກ້ວຍກັບໜ້າກະດາງວ່າ ໄກ່ເນາະ ເຈົ້າ. ເອົາວ່າຊັ້ນ ບໍ່ໄດ້ຂໍມາທາງຢ່າງນີ້ ບໍ່ໄດ້ຂໍມາທາງຢ່າງນອກ ເອົາວ່າຊັ້ນ ເອົາໄປທີ່ເປັນພິເສດ ພິເສດ ມີລົມ ລົມແຮງ ລົມແຮງທຸກຄົນເອີຍ. ເຊີນໆ ແກລ້ມບໍ່? ອານະເຮົາເດີ ວ່າຊັ້ນ ໄປຂໍມາ ເຍເບິ່ນບໍ່? ເຍເບຍ ທີ່ບໍ່ໄດ້ນ້ຳໃຈ ເອົາຂອບໃຈ ໂອ້ ພິເສດເນາະ. ນ້ອງປະມານ 10 ນາທີເຍະນະ ຈັ່ງກະແລ້ມນະ ຊົ່ວໂມງໜຶ່ງເຍະ. ເຈົ້າ ນ້ອງເບຍກໍກະແລ້ມ ຈັງຫວາຍກວ່າເດີ ວ່າຊັ້ນເດີ ທາງນ້ອງສາຍ ກະແລ້ມ ຍາເລາະໆ ຈິບໍ່ຮືຫ້ອງກໍແບບເບິ່ນກວາຍເກາະບໍ່ກີ້. ເຈົ້າ ເຕະຈິບໍ່ເຕະ ເອົາກວາຍຢູ່ກີ້. ຢາກຂໍມາແບບໃດ ທາງດີເຈ ຫຼືວ່າທາງ ເດີຈະຈາກະແລ້ມບໍ່? ເຈົ້າ ທາງດີເຈເພິ່ນໄດ້ທາງລົງໃຫ້ຕາມຄຳຂໍ ໜ້າກໍເອົາພະເລີຍຄືຕົງໂຕຍ ພະເລີຍກີ້ 4,000 ພັນນະໜ່ວຍຈື່ 4,000 ພັນນຳເທື່ອກູຈອງກໍ ເຊີນໆເດີ ທາງສາຍບຸນເດີ ຢ່າຈາເຕະກະແລ້ມມາ ແລ້ວກໍທາງສະຫາຍໄກ່ ແລ້ວກໍ ເຂົາເຈົ້າຂາຍກະແລ້ມນະ ມາເລາະຂາຍແຖວນີ້ແຫຼະ ເຂົາເຈົ້ານີ້. ເພິ່ນຂໍມາທາງສະຫາຍດະ ເຮົາກໍໄດ້ເອົາເປັນພິເສດກ່ອນ ຈະໄດ້ສ້າງນ້ຳດອກ ເພິ່ນໄດ້ສ້າງເປັນພິເສດກ່ອນ ວ່າຊັ້ນ. ອັນນີ້ກໍຖືວ່າລຳວົງສຳຮອງ ກໍໄດ້ວ່າເພິ່ນຂໍມາສາມຮອບແລ້ວ ວ່າຊັ້ນ ເພິ່ນຂໍ ເຈົ້າ. ເອົ້າ ຕອນນີ້ນີ້ເພິ່ນຂໍມາເອົາສອງເພງຊ້ອນ ເພິ່ນຂໍມາ ເຈົ້າ ເພິ່ນຂໍມາສອງເພງຊ້ອນເດີ ວ່າຊັ້ນ ໂຄສົກເອີຍ ເອົາຈັດໃຫ້ແດ່. ດຽວ ເຈເຈແນ່ນີ້ ວ່າຊັ້ນ ຮະ ທ່ານນະ ທ່ານໄກ່ ກໍມອບໃຫ້ທ່ານປວກເດີ ແອມຊິບໍ່ ໄວ ຈະກະຊິບໃໝ່ ຈະລອງ ໂອ້ ພໍແຮງ. ໂອ້ ທຸກຄົນ ແມ່ຄ້າເພິ່ນໃຫ້ລອງ 10 ໄມ້ 20,000 ກີບ 10 ໄມ້ກໍ 20,000 ນະ. ເຂົາເຈົ້າຈັດລຳໂພງອີກບາດນີ້ ຕິດຕໍ່ສື່ສານກັນໄດ້ ຖ້າວ່າຜູ້ໃດຕ້ອງການ ຖ້າວ່າ ຊີມເບິ່ງເດີ ໃນການຕ້ອງໄດ້ພົວພັນ ຈີນອັນນີ້ຮະ ນຳທັງອານາຈັກພີ່ຈັກນ້ອງເຂົາເດີ ວ່າຊັ້ນ ຊິມາລອງກິນເບິ່ງທຸກຄົນເລີຍ ວ່າມັນຊິແຊບສ່ຳໃດ. ເຂົາເຈົ້າໄດ້ເຮັດຫົວໃຈໄກ່ເດ້ໂຕນີ້. ຢ່າລືມຕິດຕໍ່ພົວພັນໄດ້ເດີພີ່ນ້ອງເດີ ຮະ ແຈກເບີໂທລະສັບ ໄດ້ແຊະແຕ່ວ່າໄດ້ອອກເອີຍ ສະດວກໄປສະບາຍໃຈ ໄປໃຊ້ບໍລິການກັນໄດ້ທົ່ວເມືອງ ວ່າຊັ້ນຊະເນາະ. ເອົາວ່າຊັ້ນ ບໍ່ໄດ້ຂໍມາທາງຈາກພີ່ຈາກນ້ອງເຂົາ ວ່າຊັ້ນ ບໍ່ໄດ້ຂໍມາໃນຮອບນີ້ ກໍເລີຍຂໍຈັດເປັນກຽດມອບໃຫ້ທາງ ເຂົາເຈົ້າເຮັດຄັກ ທາງອັນນ່າ ນ້ອງສາວລາວ ນ້ອງສາວລຽວບໍ ນ້ອງສາວຕາລຽວ ເຈົ້າ ເພິ່ນຂໍມາ ໂອ້ ໂຫ ຄົບ ມີຕຳບັກຫຸ່ງຄົບຊຸດ ສາວອາເພັດ ນ້ອງສາວອາ ນ້ອງສາວອາເພັດບໍ່ເດ ນ້ອງສາວອາເພີດວ່າຊັ້ນເນາະ. ເຈົ້າ ຂໍອະນຸຍາດເດີ ນ້ອງສາວອາເພີດ ແລ້ວກໍຈະເປັນກຽດມອບໃຫ້ ແອມເດີ ສາວອາທຽວ ເຈົ້າ ເອົາໄວ້ສຳລັບຂໍມາທາງຈາກພີ່ຈາກນ້ອງ ນ້ອງສາວອາມູນເດີ ແຕ່ຜ່ານມາຕາມຈິມໄວ້ມາເດີໂຍຈິ ແອມທັກ ແອມທັກຢ່າໄປຊົມເລີຍ ລຽວບ້ານທະເມະບໍ່? ນ້ອງສາວອາທຽວມາຈາກບ້ານທະເມະເນາະ. ເຈົ້າ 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 ເອົາ ວ່າຊັ້ນ ບໍ່ໄດ້ຂໍມາທາງເອື້ອຍທຽວເດີ ວ່າຊັ້ນເດີ ທາງເອື້ອຍທຽວມາຈາກບ້ານທະເມະ ວ່າຊັ້ນ ວ່າຊັ້ນ ບໍ່ໄດ້ຂໍມາທາງຍາເອື້ອຍມູນເຮົາເດີ ວ່າຊັ້ນເດີ. ເອົາແລ້ວເອົາອີກ ວ່າຊັ້ນ ນ້ອງສາຍເອີຍ ວ່າຊັ້ນ ຊິເອົາຫ້ອງ ໂອ້ ມາຈາກທາງບ້ານນາຫົວນ້ຳ ເຈົ້າ ບ້ານນາ ດຳນີ້ ທາງໂຄສົກກໍເຄີຍໄປອີກຄັ້ງໜຶ່ງນະວ່າຊັ້ນ. ອັນນີ້ຄືຜັກເສີມ ພີ່ນ້ອງທາງບ້ານດາວຫົວດຳວ່າຊັ້ນເດ. ທາງເອື້ອຍມູນເຮົາມາຈາກທາງບ້ານດາວຫົວດຳ ເພິ່ນກໍໄດ້ມອບຕອບສະໜອງໃຫ້ອີກທາງອັນນີ້ມາແລ້ວບໍ່? ເຂົາຊິຈັດລຳວົງ ຍັງບໍ່ມາຢູ່ເດີ ທາງເອື້ອຍເພີນເຮົາເດີ. ເຈົ້າ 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 ທາງເອື້ອຍເພີນເຮົາຍັງບໍ່ທັນໄດ້ມາຢູ່. ດຽວໂຈະກ່ອນ ໂຈະຈອງກັນສັກກ່ອນເດີ ເອື້ອຍເດີ. ເຈົ້າ ບໍ່ໄດ້ຈັ່ງຊິເອົາຕໍ່ວ່າຊັ້ນ. ເຈົ້າ ຊິຈັດໃຫ້ອີກຮອບໜຶ່ງວ່າຊັ້ນເນາະ ເອື້ອຍເນາະ. ເພິ່ນວ່າ ໂອ້ຍ ນ້ອງໃສເອີຍ ວ່າຊັ້ນ ພໍດີຫອມປາກພໍດີຫອມຄໍ ຊິເອົາຮອບໜຶ່ງວ່າຊັ້ນ ເອົາຈັກສອງສາມຮອບວ່າຊັ້ນເນາະ. ບໍ່ເວົ້າຫຼາຍເລີຍ ເຈົ້າ ເອົາໄປໃຊ້ບໍລິການໃຫ້ເດີວ່າຊັ້ນເດີ. ທາງອະນຸກຳມະການເຮົານີ້ ຕິດຕໍ່ສື່ສານກັນໃຫ້ແດ່. ພໍ່ຄ້າກະດຽວແປັບໜຶ່ງກະຊິໄດ້ພັກຜ່ອນນອນກ່ອນ ເພາະວ່າຄືນນີ້ກະຍັງມີທຸລະ ຫຼືວ່າຍັງມີພາລະກິດໄປຮັບໃຊ້ພີ່ນ້ອງທາງບ້ານໜອງວິໄລເມືອງນອງ. ຄືນນີ້ກະໄດ້ພີ່ນ້ອງສອດແຈ້ງເກືອບຢາກເນາະ. ໂອ້ຍ ເອີຍ ໃຈດຳແທ້ເນາະ ເຈົ້າຫັ້ນເນາະ. ໂອ້ຍ ເອົາ ວ່າຊັ້ນເພິ່ນຂໍມານີ້ ທາງຍາເອື້ອຍເພີນນີ້ມາແລ້ວບໍ່? ຍາເອື້ອຍເພີນ ທາງເຈົ້າພາບທີມງານນີ້ມາແລ້ວບໍ່? ໂອ້ຍ ເຈົ້າ ມາແລ້ວ ທັງສອງຍາເອື້ອຍເພິ່ນເດ້ ເພິ່ນຂໍມາ. ເຊີນ ເຊີນ ທົ່ວລະພໍ່ຄ້ານີ້ກໍໄດ້ ພີ່ນ້ອງ ມີຢູ່ສາມຕົວເມືອງເນາະ. ໄປເບິດພີ່ນ້ອງ. ຖືວ່າຖ້າຜູ້ໃດກໍສົນໃຈ ມີງານມື້ໃດມື້ໃດ ບໍ່ວ່າຈະເປັນງານວັນກອກວັນເກີດ ງານຂຶ້ນເຮືອນໃໝ່ໃສ່ເຮືອນງາມ ງານຜູກຄໍຕໍ່ແຂນ ງານດອງ ງານສັງຕ່າງໆ ວ່າຊັ້ນ ຕິດຕໍ່ພົວພັນໄດ້ ຕິດຕໍ່ນຳຍາອ້າຍພໍ່ບຸນເກີດເພິ່ນກໍໄດ້ເນາະ. ກະດຽວເພິ່ນກະຊິແຈ້ງເບີໄປໃຫ້ເນາະ. ລາຄານັກຮຽນຂອງລາຄາ ບໍ່ວ່າຕາມງານພີ່ນ້ອງ ໄປຮັບໃຊ້ ໄປໃຊ້ບໍລິການຕາມງານເດີພີ່ນ້ອງເດີ. ຊ່ວງນີ້ເດ ທັງທ່ານບົວໄລເປັນຈັ່ງໃດ ທັງທ່ານບົວໄລ ທັງທ່ານຕາລຽວ ເຈົ້າ ທັງທ່ານຕາລຽນເນາະ ໄດ້ກຳເປັນຂໍມາ ທັງທ່ານເກີດ ໄດ້ກະຈັດໄປໃຫ້ ທັງທ່ານເດືອນເນາະ. ທັງສະຫາຍເດືອນເຮົາກໍໄດ້ ໂອ້ຍ ກຳລັງມາແຮງ ສຽງດັງໂຫນຢູ່ ເຈົ້າ. ໂອ້ຍ ບໍ່ເວົ້າຫຼາຍເດີ ວ່າຊັ້ນ ໂຄສົກເອີຍ ວ່າຊັ້ນ. ບໍ່ດັງແຕ່ເວົ້າກໍຊິຖືກໝາກກະທຸນນຳ ເພິ່ນວ່າ. ເອົາ ເວົ້າກັນໄປ ໄດ້ວ່າກັນໄປ ໄປສະເປັນບັນຍາກາດ ເພິ່ນໄດ້ຈັດໃຫ້ທັງຍາເອື້ອຍເພີນເນາະ. ທຸກຄົນເອີຍ ຕອນນີ້ເຂົາເຈົ້າໄດ້ອອກມາຄົບແລ້ວນະ ທຸກຄົນເອີຍ. ຜູ້ເພິ່ນກໍບໍ່ໄດ້ມອບໃຫ້ທາງອັນນ່ານ້ອງສາວ ທາງຍາເອື້ອຍທ່ຽວ ເຈົ້າ ແລ້ວກໍທາງສະຫາຍເດືອນນີ້ ບັນດາຂວັນໃຈ ຜູ້ເພິ່ນກໍເພິ່ນໄດ້ມອບໃຫ້ທາງຍາເອື້ອຍໂມນເຮົາ. ໂອ້ຍ ທາງຍາເອື້ອຍໂມນນີ້ຍິ້ມເປີຍິ້ມເປີຢູ່ເນາະ ເຈົ້າ. ເອົາວ່າຊັ້ນ ສາມທ່ານກໍໄດ້ເຂົ້າມາອີກໜຶ່ງທ່ານກ່ອນກໍແລ້ວກັນ. ທາງອະນຸກຳມະການເດີ ຕິດຕໍ່ມາໃຫ້ເດີ ອີກໜຶ່ງທ່ານ. ບໍ່ໄດ້ລ້ຽວທາງຫຼັງເດ້ຫວາ. ເພິ່ນຢືນບັງ ຢືນກົກໄມ້ເດ້ຫວາ ຢືນບັງກົກໄມ້ເດ້. ເອົາ ວ່າຊັ້ນໄປໝົດ ໝົດ ໝົດ ໝົດເສີນມາກັນສັກກ່ອນພີ່ນ້ອງເອີຍ. ເຈົ້າ ຍາວ. ເອົາ ເຊີນ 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 ເຊີນກັນເຂົ້າມາເດີ ເຂົາມາຂາຍເຄື່ອງຫຼາຍເດ້ແຖວນີ້. ເພິ່ນຂໍມານີ້ ເຂົາມາຕັ້ງເປັນຕະຫຼາດນັດເລີຍ. ເຈົ້າ ຍາເອື້ອຍຕາເຍີໄດ້ຂໍມາເຮົາວ່າຊັ້ນ ເອົາສອງຍາເອື້ອຍເຮົານີ້. ຮອບເມື່ອກີ້ຄືຮອບທາງໄທເຂີຍເດ້ ທາງໄທເຂີຍເດ້ທຸກຄົນ. ອັນນີ້ເຂົາມາຂາຍສາລີ ຂາຍອາຫານນີ້ແຫຼະ ມາຂາຍຈາເວນ ຂາຍຫຍັງນີ້ແຫຼະທຸກຄົນເອີຍ. ແລ້ວກໍໄດ້ຂໍມາທາງຍາເອື້ອຍຕຸ້ຍ ແລ້ວກໍໄດ້ຈັດໃຫ້ທາງຍາເອື້ອຍມຸ້ຍ ວ່າຊັ້ນ. ໂອ້ຍ ມາຈາກວັງບວງນີ້ເດີ. ມາຈາກບ້ານວັງບວງຕົວໃດເນາະ? ບ້ານວັງບວງເໜືອ ຫຼືວ່າບ້ານວັງບວງໃຕ້? ຮະ? ເຈົ້າ ເຂົາມາຂາຍຢູ່ໃນແຄມທາງເລີຍໄດ໋ທຸກຄົນນະ ເພາະວ່າງານດອງເຂົາເຈົ້າກໍເຮືອນຕິດແຄມທາງ ເຂົາເຈົ້າມາຂາຍຢູ່ແຄມທາງເລີຍ. ເຊີນ ເຊີນເດີ ເຊີນ ເຊີນເດີ ທາງຍາເອື້ອຍຕຸ້ຍ ຍາເອື້ອຍຕາເຍີ ອັນນີ້ຂໍມາທາງຍາເອື້ອຍມຸ້ຍ ຈັດໃຫ້ທາງຍາເອື້ອຍແກ້ວ. ຮະ? ພໍ່ຄ້າຂາຍເຄື່ອງຜູ້ດຽວແລ້ວ. ຮອບນີ້ເປັນຮອບຂອງທາງ ເອົາ ມາດາມແມ່ຄົວກໍແມ່ນບໍ່? ເຈົ້າ ເອົາແມ່ຄົວເດີ. ອະນຸກຳມະການເອີຍ ທາງໄທເຂີຍຊິເມືອໄດ໋ນີ້ ເຂີຍເຂີຍເຮົານີ້ອອກມາກ່ອນເດີ ແລ້ວກໍຈັ່ງໃຫ້ທາງເຂີຍໄດ້ຍ່າງອອກໄປມາ. ຍາຍຈູ້ເດ້. ແມ່ນໆ ເຮັດເພາະເດ້ແຫຼະ. ນັ້ນກະແນນນີ້ຕ້ອງໂດນ ຕ້ອງກະແນນບໍ່ດົງ. ແມ່ນໆໆ ທາງໄທເຂີຍກຳລັງຊິເມືອໄດ໋ນີ້ ເມືອໄປ ກະກຽມ ກະກຽມເມືອເດ້. ນ້ອງເກາະແນວລະ ເກາະແນວບໍ່ ເກາະແນວ. ຍັງຖາມໝູ່ ຍັງຖາມໝູ່ເຂົາເຈົ້າ. ໂຄສົກເວົ້າພະລັງ ເອົ້າ ພະລັງເວົ້າລາວ ເອົາມອບໃຫ້ທາງທ່ານບົວລາວ ຂໍມາທາງ ພະລັງເວົ້າລາວ ທຸກຄົນເອີຍ ພະລັງເວົ້າລາວໄດ໋ ທ່ານລຳພອນ ເຈົ້າ. ເຊີນເດີ ທ່ານລຳພອນເດີ ເຈົ້າ ແລ້ວກໍຈະເປັນກຽດມອບໃຫ້ທາງທ່ານອານະ ແລ້ວກໍມອບໃຫ້ທາງທ່ານໄຂ ຈັດໃຫ້ທາງທ່ານບົວລາວ ທ່ານບົວລາວໄດ້ມາຈາກລະຫໍເນາະ ລະຫໍ ເຈົ້າ ມາຈາກບ້ານລະຫໍເນາະ. ເພິ່ນກຳລັງຈະໄດ້ຍັບຍ້າຍໃສ່ສວຍ ເພິ່ນຈະໄດ້ເຂົ້າສູ່ເວທີກ່ອນ ສະແດງກັນກັນພີ່ນ້ອງເຮົາ ສະກ່ອນພີ່ນ້ອງເຮົາ. ພະລັງເວົ້າລາວກໍມີທຸກຄົນເອີຍ ອັນນີ້ກໍແລ້ວ ຮະ ລາວເວົ້າລາວເກັ່ງເດ້ ພະລັງອັນນີ້. ອັນນີ້ຄືເຈົ້າສາວທີ່ຍ່າງມານີ້ແຫຼະ ທີ່ຍ່າງມາຄືເຈົ້າສາວ. ໂອ້ຍ ເອົາ ຄືວ່າຈັ່ງຊັ້ນແທ້. ເຊີນທ່ານບົວລາວເຮົານີ້ ທ່ານບົວລາວ ແລ້ວກໍໄດ້ຂໍມາທາງທ່ານອາໄຂ ຈາກໃຫ້ທາງເອື້ອຍມ້ອຍເຮົາຂໍມານີ້. ເຂົາຂໍເພງຢ່າໃສ່ຄືນຫຼາຍ ເຂົາເຈົ້າວ່າ. ໂອ້ ເພງຍັງບໍ່ມາ ເຂົາເຈົ້າເຕັ້ນຖ້າກ່ອນ. ຟ້ອນ ນີ້ ມາບັດນີ້. ໄດ້ອອກຈາກຈຸດນັ້ນແລ້ວທຸກຄົນເອີຍນະ. ຕອນນີ້ກຳລັງຍ່າງຕາມທາງເລີຍ ຊິກັບເມືອບ້ານໄດ໋ ຊິກັບເມືອບ້ານທຸກຄົນ. ນີ້ລະທຸກຄົນເອີຍ ວິຖີຊີວິດງານດອງຢູ່ໃນເຂດຊົນນະບົດນະ ເຂົາເຈົ້າຈະເຮັດງານຈັດງານແບບນີ້ທຸກຄົນເອີຍ. ຈັດງານລຳວົງໃນຍາມກາງເວັນ ແລ້ວເຂົາຈະຈັດຮອບເປັນເອື້ອຍໃຫຍ່ນະ. ສຳລັບຜູ້ສາວ ເຂົາຈະຈັດຮອບໃນຍາມກາງຄືນ. ຊ່ວງນີ້ເຂົາຈັດລຳວົງສາມັກຄີແບບນີ້ແຫຼະນະ. ເຂົາຟ້ອນເຂົາຫຍັງ ເຂົາໃສ່ເພງກັນເຂົ້າໄປນະ. ນະ ມັນເຮັດ ເຂົາເຮັດຕາມກະຕິກາແບບງານດອງຫັ້ນແຫຼະ. ໂອ້ ທຸກຄົນ ນີ້ແຫຼະ. ເອົາ ທຸກຄົນເອີຍ ສຳລັບວິດີໂອນີ້ນະ ວິດີໂອນີ້ອ້າຍເຄຈະຂໍໂຈະໄວ້ສ່ຳນີ້ກ່ອນທຸກຄົນເອີຍນະ. ງານແຕ່ງງານ ຫຼືວ່າງານແຕ່ງດອງຢູ່ໃນເຂດຊົນນະບົດ ສປປ ລາວ ທຸກຄົນເອີຍນະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍນະ. ຂໍຂອບໃຈທຸກຄົນທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເອີຍ. ສຳລັບວິດີໂອນີ້ອ້າຍເຄຈະຂໍໂຈະໄວ້ສ່ຳນີ້ທຸກຄົນເອີຍ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປທຸກຄົນ. ບາຍບາຍ.